ສະບາຍດີ ສະບາຍດີທຸກຄົນເນາະ. ໄດ້ເຫັນໄລຟ໌ຢູ່ເນາະ Fishing Video Stream. ຄ້າງ ເປັນນຳອິນເຕີເນັດບໍ່ຈັກເດ້. ໂອເຄ ວັນເສົາວັນທິດບໍ່ໄດ້ໄລຟ໌ ພັກຜ່ອນຢູ່ບ້ານ. ເຮົາຈະໄລຟ໌ວັນຈັນຫາວັນສຸກເນາະ ຖ້າບໍ່ມີຫຍັງຜິດພາດ ແມ່ນຊ່ວງຫຼັງຈາກເລີກການຊິໄລຟ໌ໃຫ້ຟັງ. ມື້ນີ້ເຮົາມາໄລຟ໌ກ່ຽວກັບຫົວຂໍ້ຕົວໜຶ່ງໜ້າສົນໃຈ ກໍຄືວ່າບໍລິສັດຫຼັກຊັບເນາະ. ແນະນຳຫົວຂໍ້ວ່າບໍລິສັດຫຼັກຊັບ ວ່າເຂົາເຈົ້າເຮັດວຽກເຮັດງານອີ່ຫຍັງເນາະ. ແລ້ວກະເປັນຕາເຮັດວຽກນຳເຂົາເຈົ້າບໍ່ເນາະ ແລະ ມີຈັກບໍລິສັດທີ່ວ່າໄດ້ຮັບອະນຸຍາດຈາກອົງການທີ່ກ່ຽວຂ້ອງ ເພາະວ່າມັນມີຫຼາຍຄົນຍັງຈຳແນກບໍ່ໄດ້ວ່າບໍລິສັດຫຼັກຊັບນີ້ເຮັດຫຍັງ ແລະ ວຽກຂອງເຮົາກັບພາກສ່ວນອື່ນມັນໄປແຕະຕ້ອງກັນ ອາດຈະເຮັດໃຫ້ມີການສັບສົນ. ໂອເຄເນາະ ແລ້ວມື້ນີ້ເຮົາມາເບິ່ງວ່າ ເອົາສະໄຕຂອງຂ້າພະເຈົ້າເລີຍເນາະ. ໂອເຄ ບໍລິສັດຫຼັກຊັບນີ້ເນາະ ແມ່ນບໍລິສັດທີ່ເຂົາເຈົ້າເຮັດກ່ຽວກັບວຽກງານທີ່ເຮົາເອີ້ນວ່າໂບຣກເກີ ໂບຣກເກີຫັ້ນນະເນາະ. ປັດຈຸບັນນີ້ມີທັງໝົດຢູ່ສີ່ເຟີມເນາະ ສີ່ເຟີມ ຊຶ່ງວ່າແຕ່ລະເຟີມນີ້ຕ້ອງໄດ້ຮັບອະນຸຍາດຈາກຄະນະກຳມະການຄຸ້ມຄອງຫຼັກຊັບເນາະ. ຊຶ່ງວ່າຄະນະກຳມະການຄຸ້ມຄອງຫຼັກຊັບນີ້ແມ່ນອົງການຄຸ້ມຄອງມະຫາພາກ ເວົ້າເລື່ອງຕະຫຼາດທຶນບ້ານເຮົານີ້ ເພິ່ນຈະເປັນຄົນຄຸ້ມຄອງ. ຊຶ່ງວ່າເວັບໄຊຂອງເພິ່ນນີ້ເຂົ້າມານີ້ເນາະ lsc.government.la ເນາະ. ຢູ່ໃນນີ້ເຂົ້າມາໝວດສະຖາບັນສື່ກາງ. ເປັນຫຍັງຈຶ່ງເອີ້ນສະຖາບັນສື່ກາງ? ເພາະວ່າຕາມກົດໝາຍແລ້ວ ສະຖາບັນສື່ກາງນີ້ມີຫຼາຍເນາະ. ບໍລິສັດຫຼັກຊັບກໍແມ່ນໜຶ່ງຢູ່ໃນສະຖາບັນສື່ກາງນີ້. ເຊິ່ງວ່າປັດຈຸບັນນີ້ມີສີ່ບໍລິສັດທີ່ເພິ່ນຮັບຮອງເອົາ ສີ່ບໍລິສັດເນາະ. ບໍລິສັດທີໜຶ່ງແມ່ນ BCLKT ແມ່ນການຮ່ວມທຶນກັນລະຫວ່າງ KT SAMICO ກັບ BCL ເນາະ ມີທຶນຈົດທະບຽນຢູ່ 100 ຕື້. ເຊິ່ງເປັນບໍລິສັດເກົ່າທີ່ຂ້າພະເຈົ້າເຄີຍຢູ່ເມື່ອ 2012 ຫາ 2014 ນະ 2 ປີ. ຕໍ່ມາແມ່ນບໍລິສັດຫຼັກຊັບລ້ານຊ້າງ ລ້ານຊ້າງ ມີທຶນຈົດທະບຽນ 100 ຕື້ຄືກັນ. ລ້ານຊ້າງນີ້ ເມື່ອກ່ອນນີ້ເປັນຮ່ວມທຶນລະຫວ່າງສາຄອມແບັງກັບທະນາຄານພັດທະນາລາວ, ແຕ່ປັດຈຸບັນນີ້ສາຄອມແບັງເພິ່ນກໍຖອນຫຸ້ນກັບ. ເພາະສະນັ້ນ ລ້ານຊ້າງປັດຈຸບັນນີ້ແມ່ນເປັນຂອງພັດທະນາລາວ 100 ເປີເຊັນ. ບໍລິສັດທີສາມແມ່ນບໍລິສັດຫຼັກຊັບລາວຈີນ ເຊິ່ງວ່າຮ່ວມທຶນລະຫວ່າງລາວກັບຈີນເນາະ. ເຊິ່ງວ່າຢູ່ໃນນັ້ນ ຈີນນັ້ນແມ່ນຫຼັກຊັບປາຊີຟິກເນາະ, ເຊິ່ງວ່າຫຼັກຊັບປາຊີຟິກນີ້ຈົດທະບຽນຢູ່ໃນຕະຫຼາດຂອງຊາງໄຫ ແລະກໍຝ່າຍລາວກໍຈະແມ່ນທະນາຄານສົ່ງເສີມກະສິກຳ ແລ້ວກໍມີບໍລິສັດຂໍ້ມູນຂ່າວສານຂອງລາວອີກເນາະ. ສັດສ່ວນຖືຫຸ້ນຢູ່ໃນນີ້ແມ່ນທະນາຄານສົ່ງເສີມ 41 ເປີເຊັນ, ປາຊີຟິກຖືຢູ່ 39 ແລະ ບໍລິສັດຂໍ້ມູນຂ່າວສານປະເທດລາວນີ້ຖືຢູ່ 20 ເປີເຊັນ. ເຊິ່ງວ່າມີທຶນຈົດທະບຽນ 100 ຕື້ກີບຄືກັນເນາະ. ເຊິ່ງວ່ານີ້ແມ່ນຂັ້ນຕ່ຳລະໃນການເຮັດເຟີມ. ສາມບໍລິສັດນີ້ຈະແມ່ນເຮັດເຟີມທຸກຢ່າງ, ໝາຍຄວາມວ່າທຸລະກິດ ທຸລະກຳດ້ານຫຼັກຊັບຕ່າງໆ ເຂົາເຈົ້າຈະສາມາດດຳເນີນການເຄື່ອນໄຫວໄດ້ ຢູ່ພາຍໃຕ້ການຄຸ້ມຄອງຂອງຄະນະກຳມະການຄຸ້ມຄອງຫຼັກຊັບນີ້. ແລະມີບໍລິສັດທີສີ່ນີ້ເນາະ ມາແຕ່ໃສອີກເນາະ? ບໍລິສັດທີສີ່ນີ້ແມ່ນເຮັດວຽກໜ້າດຽວ, ມີທຶນຈົດທະບຽນ 5 ຕື້. ວຽກທີ່ເຂົາເຈົ້າເຮັດແມ່ນເປັນທີ່ປຶກສາດ້ານການເງິນເນາະ, ຊ່ວຍບໍລິສັດໃນການປັບປຸງໂຄງສ້າງ, ກະກຽມການອອກຫຸ້ນ. ແຕ່ວ່າເຂົາເຈົ້າເຮັດຄ້ຳປະກັນບໍ່ໄດ້, ເປີດບັນຊີໃຫ້ລູກຄ້າບໍ່ໄດ້, ເປັນໂບຣກເກີບໍ່ໄດ້ ແລະກໍເປັນດີລເລີບໍ່ໄດ້, ເຮັດໜ້າທີ່ດຽວເນາະ, ເປັນທີ່ປຶກສາດ້ານການເງິນ. ຄ້າຍໆກັບວ່າເປັນຄືກັບໜຶ່ງໜ້າວຽກຂອງສາມໂບຣກນີ້ເນາະ. ໂອເຄ ແລ້ວເຮົາເຂົ້າມາເບິ່ງວ່າແຕ່ລະໂບຣກນີ້ຕາມເວັບໄຊນີ້ເລີຍເນາະ, ແຕ່ລະໂບຣກນີ້ເປັນໜ້າຕາແນວໃດ. ເອົາເລີ່ມຈາກຫຼັກຊັບລາວຈີນກ່ອນເນາະ. ຫຼັກຊັບລາວຈີນກໍຈະເປັນໜ້າຕາແນວນີ້. ເຂົ້າເວັບໄຊເຂົາເຈົ້າແມ່ນ lcs.com.la. ປັດຈຸບັນຂ້າພະເຈົ້າກໍເຮັດວຽກຢູ່ນຳບໍລິສັດນີ້ເນາະ. ແລ້ວ ອີກບໍລິສັດໜຶ່ງກໍແມ່ນ BCLKT ເນາະ. ເວລາເຮົາເຂົ້າໜ້າຈໍມາກໍແມ່ນ bcl-kt.com ກໍຈະເຂົ້ານີ້. ຢູ່ໃນນີ້ຈະມີຄວາມຮູ້ເນາະ ໃນແຕ່ລະເວັບໄຊມີຂໍ້ມູນຂ່າວສານ ລາຍງານປະຈຳວັນ. ຫຼັກຊັບລາວຈີນເຂົາກໍຈະມີຂໍ້ມູນຂ່າວສານກ່ຽວກັບອັນນັ້ນ ການບໍລິການຂ່າວສານຕ່າງໆ ກໍຈະສາມາດເຂົ້າເບິ່ງຢູ່ໃນນີ້ໄດ້. ລ້ານຊ້າງເນາະ ລ້ານຊ້າງກໍຈະມີຂໍ້ມູນຂ່າວສານໃຫ້ເຮົາຮຽນໄດ້ຢູ່ໃນຫັ້ນ ບໍ່ວ່າຈະເປັນແຫຼ່ງຄວາມຮູ້ ຂໍ້ມູນຕະຫຼາດ. ເພາະວ່າມີຫຼາຍຄົນຖາມວ່າ ຢາກໄປຊອກຫາຂໍ້ມູນກ່ອນຊິລົງທຶນ ຊິເປີດບັນຊີໄດ້ແນວໃດ? ໂດຍ ໂດຍ ໂອເຄ ຊິເປີດບັນຊີໄດ້ແນວໃດເນາະ? ແມ່ນຕ້ອງມາຫາສາມບໍລິສັດນີ້ເນາະ ບໍລິສັດຫຼັກຊັບລາວຈີນຈຳກັດ BCLKT ເນາະ ຫຼືບໍ່ຊັ້ນກໍແມ່ນມາຫາບໍລິສັດຫຼັກຊັບລ້ານຊ້າງ. ເຊິ່ງວ່າວິທີການເປີດບັນຊີກໍໄດ້ແນະນຳໄປແລ້ວເນາະ. ລາວຈີນກັບ BCLKT ນີ້ຕ້ອງໃຊ້ບັນຊີທະນາຄານການຄ້າ ຕະກຸນເງິນກີບ ແລະ ບັນຊີປະຢັດ ເອົາມາລິງໃສ່ບັນຊີຫຼັກຊັບ ເຂົາຈະເປີດບັນຊີໃຫ້ ແລ້ວມັນຈະລິງເຊື່ອມຕໍ່ໃຫ້ໄດ້ ເວລາໂອນເງິນເຂົ້າ ໂອນເງິນອອກ ໃນການຊື້ຫຸ້ນເນາະ. ເຊິ່ງວ່າລ້ານຊ້າງ ເຂົາຈະໃຊ້ພັດທະນາລາວ ເພາະວ່າຫຍັງ? ເປັນລູກພັດທະນາລາວເດ້ ຕ້ອງໃຊ້ລະບົບຂອງພັດທະນາລາວເນາະ. ຕໍ່ມາແມ່ນ APM ເນາະ APM ເພາະວ່າຢູ່ໄທເຂົາກໍມີ APM Asset Pro Management ຂອງໄທເນາະ ແລ້ວກໍມາເຮັດ APM ລາວ. ຢູ່ນີ້ເຂົາເຮັດໜ້າວຽກທີ່ປຶກສາອັນດຽວເນາະ. ສຳລັບບັດນີ້ໜ້າວຽກເຂົາເຈົ້າເຮັດຫຍັງແດ່ເນາະ ເຮົາມາຈຶ້ງຢູ່ໜ້ານີ້ຊະເນາະ. ໜ້າວຽກເຂົາເຈົ້ານີ້ເຮັດອັນທີໜຶ່ງເນາະ ມີສີ່ອັນຫຼັກໆເນາະ ແຕ່ວ່າຫຼາຍກວ່ານັ້ນຍັງມີຢູ່ ເອົາຫຼັກໆນີ້ກ່ອນ. ອັນທີໜຶ່ງເປັນໂບຣກເກີ ເປີດບັນຊີໃຫ້ລູກຄ້າ. ເວລາເຮົາຮັບໂທລະສັບຈາກໂບຣກເກີວ່າ ອ້າຍ ບໍລິສັດນັ້ນບໍລິສັດນີ້ມີເງິນປັນຜົນນະເດີ ອ້າຍຊິຊື້ຕໍ່ບໍ່ ຫຼືອ້າຍຊິໂອນເງິນອອກໄປໃຊ້ ເຂົາໂທລາຍງານຂໍ້ມູນຂ່າວສານນີ້ ມັນຈະແມ່ນໜ້າທີ່ຂອງໂບຣກເກີ. ເຊິ່ງວ່າຂ້າພະເຈົ້າເຮັດມາຫັ້ນ 2 ປີ ໂທລະສັບຫາລູກຄ້າທຸກມື້ທຸກມື້ເນາະ. ບໍ່ທັນປາກໄປອັນນັ້ນ ວາງຫູໃສ່ເຂົາສາຍອີ່ໂຕນເຂົາເຈົ້າ ເປັນໜ້າວຽກເຂົາເຈົ້າ. ເພາະລາຍງານຂໍ້ມູນ ເຂົາກໍຈະລາຍງານຜ່ານໂທລະສັບ ລາຍງານຜ່ານອີເມວ ຫຼືບໍ່ຊັ້ນຜ່ານໂຊຊຽວມີເດຍຕ່າງໆ ໃຫ້ເຮົາຮູ້ຂໍ້ມູນທົ່ວເຖິງກັນ. ນີ້ຈະເປັນໜ້າວຽກຂອງໂບຣກເກີ. ເບິ່ງໜຶ່ງກໍຕາ ຂ້າພະເຈົ້າສະໄໝແຕ່ກີ້ກໍໂທໄປຫາລູກຄ້າ ອ້າຍ ເງິນອ້າຍເດີ ຫຸ້ນອ້າຍມີເງິນປັນຜົນແດ່ເດີ ອ້າຍຊິຖອນອອກໄປໃຊ້ບໍ່ ຫຼືວ່າຊິເອົາຊື້ຫຸ້ນຕໍ່? ເຂົາວ່າ ໂອ້ຍ ບໍ່ຟ້າວ ບໍ່ຟ້າວ ຕອນນີ້ອ້າຍກຳລັງດຳນາຢູ່. ກໍໂດຍ ໂດຍ ໄດ້ນ້ອງໂທຫາໃໝ່ເນາະ ກໍບໍ່ເປັນຫຍັງ ເຂົາກໍເວົ້າດີ. ບາງຄົນເຂົາກໍໃຈຮ້າຍແດ່ໜ້ອຍໜຶ່ງ ຄືວ່າອາລົມຄົນເຮົາເນາະ ໂທໄປເຖິງຍາມໃຈຮ້າຍນະ ໂອ້ ບໍ່ທົ່ງໂທມາ ໂທມາດອກ ມາຂາຍອີ່ຫຍັງ? ບາງເທື່ອເຂົາເຈົ້າບໍ່ເຂົ້າໃຈນະ. ແຕ່ໜ້າທີ່ຂອງເຮົາຕອນນີ້ນີ້ ແມ່ນໃຫ້ຂໍ້ມູນເນາະ ເປັນໜ້າທີ່ຂອງເຂົາເລີຍ ໃຫ້ຂໍ້ມູນ. ສ່ວນວ່າການຕັດສິນໃຈມັນຂຶ້ນກັບລູກຄ້າ ວ່າຊິຊື້ຫຼືຊິຂາຍ ແລ້ວແຕ່. ແຕ່ວ່າຄັນເຮົາໃຫ້ຂໍ້ມູນບໍ່ທົ່ວເຖິງນີ້ ເປັນຄວາມຜິດພາດຂອງໂບຣກເກີເນາະ. ເວລາທ່ານເປີດບັນຊີ ທ່ານຈະມີໂບຣກເກີສ່ວນຕົວ ຄືຢູ່ໄທ ຢູ່ຕ່າງປະເທດ ຫຼືວ່າຢູ່ຢູໂຣບ ຢູ່ຈີນ ໂບຣກເກີເຂົາຈະມີຄ່າຄອມມິດຊັນໃດ໋ ເວລາເຮົາຊື້ຂາຍຫຸ້ນ. ເພາະສະນັ້ນເຂົາຈະພະຍາຍາມແອັກທີບໂທຫາເຮົາຕະຫຼອດ ວ່າ ໂອ້ ຫຸ້ນຕົວນີ້ມັນມີຜົນການດຳເນີນງານທີ່ດີໃດ໋ ອ້າຍສົນໃຈບໍ່ເນາະ. ແລ້ວເວລານັ້ນເຮົາກໍສາມາດຊື້ຂາຍ ເຂົາກໍຈະໄດ້ຄ່າຄອມມິດຊັນ. ແຕ່ຢູ່ລາວເຮົາບໍ່ແມ່ນ ບໍ່ມີເນາະ ບໍ່ມີຄ່າຄອມມິດຊັນ. ແຕ່ວ່າບໍລິສັດຂ້າພະເຈົ້າຢູ່ນີ້ ມີຢູ່ເນາະ ເພິ່ນມີໃຫ້ຢູ່ເນາະ ຕົວນີ້. ແຕ່ວ່າບໍລິສັດອື່ນບໍ່ແນ່ໃຈເນາະ. ແຕ່ວ່າຢູ່ລາວເຮົານີ້ບໍ່ທັນເປັນລະບົບທີ່ວ່າຕ້ອງຄອມມິດຊັນໃຫ້ ເພາະວ່າອາດຈະແມ່ນເລື່ອງມັນຫາກໍໃໝ່ແດ່ບໍເນາະ ແລ້ວແຕ່ນະໂຍບາຍຂອງບໍລິສັດເນາະ. ແຕ່ວ່າຫຼັກໆແລ້ວ ໂບຣກເກີຢູ່ຕ່າງປະເທດ ຫຼືວ່າເອີ້ນວ່າໂບຣກເກີແລ້ວ ໜ້າທີ່ຈະໃຫ້ຂໍ້ມູນ ເວລາເຮົາຊື້ຂາຍຫຸ້ນ ເຂົາຈະໄດ້ຄອມມິດຊັນ ກໍເປັນການກະຕຸ້ນໃຫ້ເຂົາເຈົ້າໂທຫາລູກຄ້າ. ແລະນີ້ກໍແລ້ວກັນໄປເນາະ ບາງທີຢູ່ລາວເຮົາເພິ່ນອາດຈະມີບາງບໍລິສັດ ບາງບໍລິສັດອາດຈະບໍ່ມີ. ຕົວນີ້ຕ້ອງໄດ້ຖາມເອົາເວລາສະໝັກວຽກ. ແລ້ວໜ້າທີ່ອັນທີສອງບາດນີ້ ເມື່ອກີ້ທີໜຶ່ງແລ້ວເນາະ ທີສອງ ອັນທີສອງນີ້ແມ່ນເປັນທີ່ປຶກສາດ້ານການເງິນ. ເປັນທີ່ປຶກສາດ້ານການເງິນແມ່ນຫຍັງ? ໝາຍຄວາມວ່າເຮົາຈະໄປຫາບໍລິສັດ ໃຫ້ຄຳປຶກສາ ໃຫ້ຄຳແນະນຳໃນການລະດົມທຶນ ອາດຈະຜ່ານການອອກຫຸ້ນ ຫຼືວ່າຜ່ານອອກຫຸ້ນກູ້ ຫຼືວ່າຈະເປັນການຢືມເງິນຈາກທະນາຄານ ຫຼືວ່າຢືມເງິນຈາກສະຖາບັນການເງິນ ຫຼືວ່າຈະເປັນການເທກໂອເວີບໍລິສັດ ຫຼືວ່າການເຮັດຊື້ກິດຈະການເຂົ້າຄວບກິດຈະການຕ່າງໆ. ກຸ່ມນີ້ກໍຈະແມ່ນເຂົ້າໄປຊ່ອຍເບິ່ງບັນຊອກບັນຊີ ເບິ່ງກົດໝາຍ ຊ່ອຍບໍລິສັດ ກໍໄດ້ຮັບຄ່າຈ້າງເປັນເຄສເປັນເຄສໄປເນາະ. ອັນນີ້ໜ້າວຽກນີ້. ແລ້ວປະເພດທີສາມ ຈະແມ່ນໜ້າວຽກການຄ້ຳປະກັນການອອກຈຳໜ່າຍຫຼັກຊັບ. ຄຳວ່າຄ້ຳປະກັນສະແດງວ່າຫຍັງ? ສະແດງວ່າເວລາເຮົາໄປເປັນທີ່ປຶກສາທາງດ້ານການເງິນໃຫ້ບໍລິສັດໃດໜຶ່ງ ແລ້ວເວລາທີ່ວ່າເອົາຫຸ້ນເຂົາມາຂາຍແລ້ວ ຫຼືວ່າຊ່ອຍເຂົາເຈົ້າລະດົມທຶນແລ້ວ ເຈົ້າກໍຕ້ອງຮັບປະກັນ ອາດຈະຮັບປະກັນທັງໝົດເລີຍວ່າ ໂອເຄ ຄັນວ່າເຈົ້າຈະໄດ້ເງິນເທົ່ານີ້ ຂ້ອຍຮັບປະກັນຄ້ຳໃຫ້ໝົດ ຈັ່ງໃດຂ້ອຍກໍຫາເງິນມາໃຫ້ເຈົ້າໄດ້ຕາມຕ້ອງການ ເອີ້ນຄ້ຳປະກັນ firm commitment ເນາະ ຄ້ຳປະກັນໃນກໍລະນີທີ່ຂາຍໝົດ ຊື້ເອົາໝົດ. ອີກກໍລະນີໜຶ່ງກໍຄືແບບວ່າ ຂາຍໄດ້ເທົ່າໃດກະເອົາເທົ່ານັ້ນ ເອີ້ນວ່າ best offer ເນາະ. ເປັນສອງກໍລະນີຫຼັກໆ ເຂົ້າໃຈເນາະ. ວຽກທີສາມ ວຽກຄ້າຫຼັກຊັບ. ຄ້າຫຼັກຊັບໃນທີ່ນີ້ກໍຄື ເຮົາສາມາດຊື້ຂາຍ ຫຼືວ່າຄ້າຂາຍຫຼັກຊັບໃນນາມອົງກອນ ໃນນາມບໍລິສັດ. ສະແດງວ່າສາມບໍລິສັດເຂົາເຈົ້ານີ້ຊື້ຂາຍຫຸ້ນໄດ້ເນາະ ຊື້ຂາຍຫຸ້ນເອງໄດ້ ນີ້ ສາມອັນນີ້ ໃນນາມບໍລິສັດ. ຫຼັກໆຈະມີສີ່ໂຕນີ້ເນາະ. ອັນວຽກງານອື່ນໆຈະເປັນວຽກງານບັນຊີ ກໍຈະປົກກະຕິແລ້ວເນາະ. ວຽກງານຫ້ອງການ ວຽກງານກວດກາ ກໍຈະເປັນປົກກະຕິ. ສຳລັບຜູ້ທີ່ຈົບໃໝ່ ບາດນີ້ ຕອນນີ້ເຫັນຮັບໃບປະກາດກັນສະໜັ່ນຫວັ່ນໄຫວເນາະ ດີໃຈນຳ ຊົມເຊີຍ. ແຕ່ວ່າຄັນມີຄວາມສົນໃຈດ້ານນີ້ກໍລອງຄິດໆໜ້ອຍໜຶ່ງ ປຶກສາຫາລືເບິ່ງ ຊອກຫາຂໍ້ມູນຕື່ມກໍໄດ້ວ່າ ໂອເຄ ວຽກງານຕົວນີ້ໜ້າສົນໃຈບໍ່? ຜູ້ທີ່ຈະເຮັດວຽກພວກນີ້ໄດ້ນີ້ ໃຜກໍເຮັດໄດ້ບໍ່? ເຮັດໄດ້ຢູ່ເນາະ ແຕ່ວ່າເພິ່ນກໍຈະໃຫ້ບຸລິມະສິດພິເສດສຳລັບຄົນທີ່ຈົບຂະແໜງການເງິນການທະນາຄານ, ບັນຊີການເງິນ, ກົດໝາຍ, ເສດຖະສາດ, ການບໍລິຫານທຸລະກິດ. ເພາະພວກນີ້ຈະໃກ້ຄຽງກວ່າເນາະ ໃກ້ຄຽງກວ່າໝູ່ ແຕ່ກໍບໍ່ປາສະຈາກວ່າຂະແໜງການອື່ນເຮັດໄດ້ບໍ່? ເຮັດໄດ້ເນາະ ມັນກໍມີໂອກາດຢູ່ ແຕ່ວ່າກໍຕ້ອງໄດ້ປັບຕົວຫຼາຍເຕີບ. ແລະ ວຽກພວກນີ້ມັນເປັນວຽກທີ່ຕ້ອງອາໄສຄວາມອົດທົນສູງ. ບ້ານເຮົາຍັງໃໝ່ຢູ່ ຖ້າວ່າມັນອາດຈະບໍ່ທັນໄດ້ບູມ ແຕ່ວ່າໃນສ່ວນຕົວ ມຸມມອງທັດສະນະຄະຕິສ່ວນຕົວຂອງຂ້າພະເຈົ້ານີ້ ໜ້າຈະຕ້ອງໃຊ້ເວລາ ຕ້ອງໃຊ້ເວລາ ໃນມຸມມອງສ່ວນຕົວຄິດວ່າ 5 ປີຂຶ້ນເມືອລະ. ກໍແລ້ວແຕ່ເນາະ ບາງຄົນຢາກເຂົ້າໄປໃນຂະແໜງການທີ່ມັນບູມແລ້ວ ກໍໂອເຄ ແລ້ວແຕ່ການຕັດສິນໃຈເນາະ. ຂະແໜງການເຮົານີ້ ເຮົາກໍເລີ່ມສ້າງມາ ຕະຫຼາດເລີ່ມສ້າງມັນເປັນຕະຫຼາດແລ້ວເນາະ ແມ່ນປີ 2011 ເນາະ ເປີດຕະຫຼາດ. ແລ້ວກ່ອນໜ້ານັ້ນເພິ່ນກໍໄດ້ມີການຄົ້ນຄວ້າມາຫຼາຍເຕີບແລ້ວ. ໂອເຄ ສຳລັບຄລິບນີ້ ຖ້າເປັນປະໂຫຍດສຳລັບທຸກຄົນໃນການກະຈ່າງແຈ້ງ ກໍແຊຕໍ່ເນາະ ເພາະວ່າເຫັນຄຳຖາມຫຼາຍ ເປີດບັນຊີຢູ່ໃສ? ເປີດຢູ່ນີ້ແຫຼະ ສາມບໍລິສັດນີ້ເນາະ. ບໍລິສັດນີ້ຢູ່ ຫຼັກຊັບລາວຈີນຢູ່ຊັ້ນ 6 ຂອງຕຶກຕະຫຼາດຫຼັກຊັບເດີ. BCLKT ຢູ່ຊັ້ນ 7 ຂອງຕຶກຕະຫຼາດຫຼັກຊັບ. ລ້ານຊ້າງຢູ່ຊັ້ນ 5 ເນາະ. APM ຕອນນີ້ເພິ່ນໄປຢູ່ນອກແລ້ວເນາະ ບໍ່ໄດ້ຢູ່ໃນຕຶກນີ້. ມີແຕ່ວ່າມາກໍຖືເອກະສານມາພ້ອມ ບັດປະຈຳໂຕ ແລ້ວກໍບັນຊີເງິນຝາກ. ຖ້າມີ BCL ກໍມາສອງຄ້າຍນີ້ຈະງ່າຍກວ່າ. ຖ້າມີພັດທະນາລາວກໍມາຄ້າຍນີ້ຈະງ່າຍກວ່າເນາະ. ຖືວ່າເປັນການແນະນຳໃຫ້ເບິດສາມບໍລິສັດ. ສຳລັບພະນັກງານຢູ່ແຕ່ລະບໍລິສັດ ຄັນເຫັນກໍຢາກຊິ ຂ້າພະເຈົ້າໄດ້ແນະນຳເບິດແລ້ວເນາະ ບໍ່ໄດ້ລຳອຽງເນາະ. ໂອເຄ ຈັ່ງໃດກໍຝາກໄວ້ເນາະ. ສຳລັບຄລິບນີ້ເອົາສ່ຳນີ້ກ່ອນ. ແລ້ວມື້ໜ້າມີຄຳຖາມ ຖາມໃຫ້ແດ່ ເພາະວ່າບໍ່ຮູ້ວ່າຊິເວົ້າຫົວຂໍ້ໃດ ມັນບໍ່ມີຫົວຂໍ້ຊິເວົ້າເນາະ ກໍເລີຍເອົາຄ່ອຍໆມາເວົ້າ. ມື້ໜ້າອາດຈະເອົາຄຳສັບບໍ ກໍແລ້ວແຕ່ເນາະ ເພາະໄດ້ໄລຟ໌ໄປປະມານ 40 ກວ່າລະ ຕອນນີ້ແມ່ນໄລຟ໌ທີ 43. ໂອເຄເນາະ ບາຍບາຍ ເຈີກັນມື້ໜ້າ.